ສະບາຍດີພີ່ນ້ອງເນາະ ມື້ນີ້ຊິມາຕັດເພງໃຫ້ພີ່ນ້ອງເຮົາເບິ່ງ ທີ່ວ່າຄາຣາໂອເກະກ່ອນຊິເອົາໄປໃຊ້ງານ ຕັດຄາຣາໂອເກະກ່ອນຊິເອົາໄປໃຊ້ງານ ມີແລ້ວພີ່ນ້ອງ ມັນຂຶ້ນມາຊີ້ ມັນກໍຊິເປັນກະດາດເປົ່າຈັ່ງຊີ້ນະພີ່ນ້ອງເນາະ ເປັນດຳໆຊີ້ ເຮົາກໍມາເອົາເພງຢູ່ນີ້ເນາະ ເຮົາຊິເອົາເພງຕົວນີ້ກ່ອນເນາະ ເຮົາກໍລາກມາເລີຍ ເອົາມາຕັດຫົວຕັດຫາງພີ່ນ້ອງ ແລ້ວກໍເອົາໄປຕັດອີກເທື່ອໜຶ່ງພີ່ນ້ອງເນາະ ໄປຕັດອີກເທື່ອໜຶ່ງ. ເກີນເນາະ ປຶ້ມ ເຮົາກໍມາຕັດຕົວນີ້ ຕັດສ່ວນຕົວນີ້ອອກອີກ ເປັນສ່ວນເກີນ. ຈາກເຮົາໄດ້ແລ້ວຊີ້ ເຮົາກະກົດເປັນບັນທຶກເປັນ MP3 ນີ້ພີ່ນ້ອງ ບັນທຶກເປັນ MP3 ພຽງແຕ່ງແລ້ວ ດຽວມັນກໍຊິເລີ່ມຄຳນວນໃຫ້ເຮົາພີ່ນ້ອງເນາະ. ອາດຈະໄປຕັດອີກບາດໜຶ່ງພີ່ນ້ອງ ນະ ໄປຕັດອີກບາດໜຶ່ງ. ຈະເປັນເພງຕັດ ເປັນເພງສອງເບື້ອງເນາະພີ່ນ້ອງ. ລົບຕົວນີ້ອອກ ເບິ່ງ ເປີດຟັງກ່ອນ. ສົມນ້ຳໜ້າເນາະ ເພິ່ນວ່ານະ ຕັດອີກພີ່ນ້ອງ. ຕັດສ່ວນຕັດຫົວເພື່ອວ່າໃຫ້ມັນກົມກືນກັນ. ກໍຖືວ່າ ຕັດສ່ວນທີ່ເຫຼືອອອກ. ເວລາເຮົາເອົາໄປຮ້ອງມັນຈັ່ງຊິສະບາຍນະພີ່ນ້ອງ. ຕັດສ່ວນທີ່ເຫຼືອອອກ. ພໍໄດ້ຮູ້ແລ້ວກໍແລ້ວໄປເດີພີ່ນ້ອງເດີ. ເບິ່ງໄປນຳກັນພີ່ນ້ອງເນາະ. ມີຢູ່ MP3 ແລ້ວເນາະ ປະມານນີ້ເນາະ. ມາເພງ ມີສອງເພງແລ້ວຢູ່ນີ້ເນາະ. ເບິ່ງໄປເລື້ອຍໆ ພີ່ນ້ອງເນາະ ເບິ່ງໄປເລື້ອຍໆ ເພິ່ນວ່າ ລົບຕົວນີ້ອອກບາດນີ້ນະ ລອງເບິ່ງຕົວນີ້. ຕົວນີ້ກໍຕັດອີກພີ່ນ້ອງເນາະ ຕົວນີ້ກໍຕັດອີກ. ມາຕັດຕົວນີ້ ເພາະວ່າເຮົາຕ້ອງການຊາວທີ່ມັນອອກມາດີນະພີ່ນ້ອງເນາະ. ຕັດເອົາເພງນີ້. ຕັດແລ້ວຊີ້ເນາະ ເກົ່າແລ້ວພີ່ນ້ອງ. ເປັນ MP3 ໃຫ້ເຮົາແລ້ວເນາະ. ເພື່ອຄວາມໝັ້ນໃຈ ເຮົາມາເຊັກອີກເທື່ອໜຶ່ງ. ເພາະວ່າເຮົາເຮັດວຽກຕະຫຼາດພີ່ນ້ອງ ເຮົາຕ້ອງຫາຄາຣາໂອເກະໄປຮ້ອງເນາະ. ຫຼັງຈາກໄດ້ແລ້ວພີ່ນ້ອງ ມາກົດລົບ. ຍົກອອກ. ນີ້ຄືຜົນງານທີ່ເຮົາຕັດມາ. ເຮົາຊິມາເບິ່ງເພງບ່ອນເຮົາເກັບໄວ້ພີ່ນ້ອງ. ດຽວເບິ່ງເພງບ່ອນເຮົາເກັບໄວ້ ມັນຢູ່ PC ນີ້. ຢູ່ພີ້ ນີ້ ຢູ່ນີ້ ນີ້ເດ້ ນີ້ລະພີ່ນ້ອງ. ໄດ້ແລ້ວຕົວນີ້ ເຮົາຈະເອົາສາມເພງນີ້ເຂົ້າຕັດບາດນີ້ເນາະ. ຈັ່ງໃດກໍຝາກຕິດຕາມໄວ້ເດີພີ່ນ້ອງເດີ.